ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງບ່າວຕາຄືເກົ່າຄືເດີມ. ຫາເຂົ້າຫານ້ຳມາກິນນຳກັນຄືເກົ່າເດີພີ່ນ້ອງເດີ. ແລ້ວກໍໄດ້ເມນູສົ້ມເນື້ອເນາະພີ່ນ້ອງ, ສົ້ມເນື້ອ ຫຼື ສົ້ມງົວ ແລ້ວກໍແມ່ນລາບເນື້ອ ລາບສຸກເດີພີ່ນ້ອງເດີ. ຊື້ເຂົາ ບໍ່ໄດ້ເຮັດເອງ. ວ່າຢາກລາບດິບ ຮ້ານເຂົາປິດເບິດລະ. ສົ້ມຫໍ່ບັກໃຫຍ່ເນາະ, ເບິ່ງທາງໃນວ່າມັນຊິໄດ້ໃຫຍ່ປານໃດເນາະ. ສົ້ມເນື້ອພີ່ນ້ອງ ຫຼືວ່າສົ້ມງົວ ແໜມເນາະ, ພາສາໄທຮຽກເອີ້ນແໜມ. ນີ້ພີ່ນ້ອງ ເອົາມາຫາເຂົ້າຫານ້ຳມາກິນກັນພີ່ນ້ອງ. ລູກໂດດ ບໍ່ມີຜັກພີ່ນ້ອງ ເສຍດາຍບໍ່ມີຜັກ. ກະດູກໂດດກັນ. ມື້ອື່ນກໍເປັນງານແຂ່ງເຮືອຢູ່ສະຫວັນນະເຂດເນາະ. ມຸກດາຫານ. ໂອ້ຍ ເຜັດພີ່ນ້ອງເອີຍ ເບິດລູກໂດດໄປໝາກໜຶ່ງລະເຜັດ. າກເດີພີ່ນ້ອງ ໃຜທີ່ເຂົ້າມາຮັບເບິ່ງມາຊົມ ຝາກກົດໄລກົດແຊ ຝາກກົດຕິດຕາມເດີທຸກຄົນເດີ. ເຜັດໆ ພີ່ນ້ອງເອີຍ. ສຳລັບຄລິບນີ້ເຮົາກໍຊິຂໍຈົບພຽງເທົ່ານີ້ເນາະ ກໍຂອບໃຈ.